ພິທີເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ອົງຄະນະພັກເມືອງປາກກະດິງ ສະໄໝທີ 8 ໄດ້ຈັດຂຶ້ນໃນຕອນເຊົ້າວັນທີ 6 ມີນາ 2025 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເລຂາພັກເມືອງ ເຈົ້າເມືອງປາກກະດິງ, ມີຄະນະຫ້ອງການ ພ້ອມດ້ວຍຫົວໜ້າໜ່ວຍງານຈາກຫ້ອງການອ້ອມຂ້າງເມືອງເຂົ້າຮ່ວມຮັບຟັງຢ່າງພ້ອມພຽງ. ເຊິ່ງກອງປະຊຸມໄດ້ເປັນເອກະພາບຮັບຮອງເອົາທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 5 2025-2029, ຫ້າແຜນງານໃຫຍ່ ເປັນຕົ້ນແມ່ນ ຍົກສູງການນຳພາຂອງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ສືບຕໍ່ເຮັດໃຫ້ເສດຖະກິດມີການຂະຫຍາຍຕົວຕໍ່ເນື່ອງ, ສຸມໃສ່ພັດທະນາວັດທະນະທຳສັງຄົມໃຫ້ຄວບຄູ່ກັບການຂະຫຍາຍຕົວຂອງເສດຖະກິດ, ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ, ປຸກລະດົມຂົນຂວາຍເຕົ້າໂຮມຄວາມສາມັກຄີທົ່ວປວງຊົນໃຫ້ເປັນປຶກແຜ່ນ, ມີຄວາມເປັນເອກະພາບກັບແນວທາງ ແລະ ການນຳພາຂອງພັກ ແລະ ສືບຕໍ່ພົວພັນຮ່ວມມືກັບຕ່າງປະເທດ ບົນພື້ນຖານແນວທາງການຕ່າງປະເທດຂອງພັກ ແລະ ຂອບເຂດຄວາມຮັບຜິດຊອບຂອງເມືອງ ເພື່ອຍາດແຍ່ງການລົງທຶນ ແລະ ບົດຮຽນເຂົ້າໃນການພັດທະນາເມືອງເທື່ອລະກ້າວ. ແລະ ກອງປະຊຸມຍັງໄດ້ຮັບຮອງເອົາຄະນະບໍລິຫານງານພັກເມືອງຊຸດທີ 8 25 ສະຫາຍ, ຍິງສາມສະຫາຍ, ເລືອກຕັ້ງເອົາຄະນະປະຈຳພັກເມືອງເຈັດສະຫາຍ, ຍິງສອງສະຫາຍ ແລະ ໄດ້ເປັນເອກະສານກັນເລືອກເອົາສະຫາຍ ບຸນຄົບ ຈັນທະວົງ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ແກ້ວ ວົງທອງ ກົມມະແສງ ແລະ ສະຫາຍ ນາງ ພຽງໃຈ ມໍລາຄະສຸກ ເປັນຮອງເລຂາຄະນະບໍລິຫານງານພັກເມືອງ, ເລືອກຕັ້ງເອົາສະຫາຍ ເພັງ ເພີນຈິດ ເປັນປະທານກວດກາພັກເມືອງ, ສະຫາຍ ສົມສຸກ ທອງພານ ແລະ ສະຫາຍ ເພັງ ສົມພູວອນ ເປັນຮອງປະທານກວດກາພັກເມືອງ. ແລະ ໃນໂອກາດດຽວກັນກໍຍັງໄດ້ປາຖະກະຖາ 3 ວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ, ວັນຂຽດແຄນປະຊາຊົນລາວບັ້ນຮົບທ່າແຂກຄົບຮອບ 79 ປີ 21 ມີນາ ແລະ ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 41 ປີ 6 ມີນາ. ເປັນກຽດເຂົ້າຮ່ວມ ແລະ ເຜີຍແຜ່ເນື້ອໃນວັນສຳຄັນດັ່ງກ່າວນັ້ນ ໂດຍແມ່ນທ່ານ ດາວ ດວງພະຈັນ ຄະນະປະຈຳພັກເມືອງປາກກະດິງ. ເຊິ່ງການເຜີຍແຜ່ເຊື່ອມຊຶມ ແລະ ປາຖະກະຖາຄັ້ງນີ້ ກໍເພື່ອເຮັດໃຫ້ພະນັກງານການນຳຫຼັກແຫຼ່ງ ນຳໄປຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນໃນຕໍ່ໜ້າ ໃຫ້ໄດ້ຮັບຜົນດີຂຶ້ນໄປເລື້ອຍໆ.